ການຈັດຕັ້ງປະຕິບັດວຽກງານຂອງສ່ວຍສາອາກອນປະຈຳແຂວງຫຼວງພະບາງ ປະຈຳປີ 2025 ເຫັນວ່າມີຜົນສຳເລັດ ແລະ ສິ່ງພົ້ນເດັ່ນ, ໂດຍສະເພາະການຈັດເກັບລາຍຮັບ ສາມາດປະຕິບັດໄດ້ຈຳນວນ 1,604.83 ຕື້ກີບ. ໃນນີ້ ລາຍຮັບສ່ວຍສາອາກອນສາມາດປະຕິບັດໄດ້ 1,370.50 ຕື້ກີບ, ເທົ່າກັບ 137.05% ຂອງແຜນການປີ ແລະ ລາຍຮັບຊັບສິນປະຕິບັດໄດ້ 234.33 ຕື້ກີບ, ເທົ່າກັບ 128.47% ຂອງແຜນການປີ. ທ່ານ ຄຳມ່ວນ ຄຳບຸນມີ ຫົວໜ້າສ່ວຍສາອາກອນປະຈຳແຂວງຫຼວງພະບາງ ໄດ້ໃຫ້ສຳພາດວ່າ ວຽກງານຂອງສ່ວຍສາອາກອນເປັນວຽກງານທີ່ສຳຄັນ, ຊ່ວຍຍູ້ທາງດ້ານເສດຖະກິດ, ໂດຍສະເພາະການເກັບລາຍຮັບເຂົ້າງົບປະມານ ແລະ ໃນປີ 2025 ສ່ວຍສາອາກອນສາມາດປະຕິບັດວຽກງານໄດ້ເກີນຄາດໝາຍ. ວຽກງານຂອງສ່ວຍສາອາກອນເປັນວຽກງານໜຶ່ງທີ່ສຳຄັນຢູ່ດ້ານເສດຖະກິດ, ການເກັບລາຍຮັບ. ຕໍ່ວຽກງານດັ່ງກ່າວນີ້ ທາງກະຊວງການເງິນ ກໍຄືເບື້ອງກົມອາກອນ ໂດຍເນັ້ນໃສ່ວຽກງານການຄຸ້ມຄອງຖານລາຍຮັບນີ້ໄປສູ່ລະບົບທັນສະໄໝ. ພ້ອມດຽວກັນນັ້ນ, ພວກເຮົາຍັງໄດ້ນຳໃຊ້ລະບົບທັນສະໄໝເຂົ້າໃນວຽກງານຄຸ້ມຄອງຈັດເກັບລາຍຮັບ. ສິ່ງທີ່ພົ້ນເດັ່ນກໍແມ່ນວຽກລະບົບແທັກລິດ, ລະບົບທັນສະໄໝວຽກງານຄຸ້ມຄອງລະບົບທີ່ດິນ, ລະບົບທາງ, ລະບົບ e-tax invoice ນີ້ ໃນ 11 ເມືອງ 1 ນະຄອນນີ້ ນຳໃຊ້ລະບົບທັນສະໄໝໃນການຄຸ້ມຄອງ, ໃນການຈັດເກັບ, ໃນການຊຳລະສະສາງພັນທະອາກອນນີ້ ພວກເຮົາໄດ້ເອົາໃຈໃສ່ໃນການຄຸ້ມຄອງຕິດຕາມການແຈ້ງການມອບຂອງບັນດາຫົວໜ່ວຍທຸລະກິດໃນແຕ່ລະເດືອນ. ຫົວໜ່ວຍໃດບໍ່ມາຍື່ນແຈ້ງມາມອບ, ພວກເຮົາກໍແມ່ນໄດ້ທວງໄດ້ນຳ. ຈຳນວນໜຶ່ງພວກເຮົາກໍສະເໜີໄປຫາຂະແໜງກ່ຽວຂ້ອງເພື່ອຊຸກຍູ້ ແລະ ປະຕິບັດມາດຕະການ. ຖືວ່າໃນປັດຈຸບັນນີ້ ອັນທີ່ພົ້ນເດັ່ນອີກສຳຄັນອັນໜຶ່ງ ລະແຂວງຫຼວງພະບາງພວກເຮົາລະໄດ້ສະເໜີເນາະ ຂໍນຳໃຊ້ລະບົບຈໍສະແດງຜົນລາຍງານລະບົບທັນສະໄໝທັງໝົດຂອງວຽກງານສ່ວຍສາອາກອນທົ່ວແຂວງ, ລະບົບແທັກລິດ, ລະບົບ e-tax invoice ເຮົານີ້, ລະບົບ iPOS, ລະບົບທີ່ດິນ, ລະບົບຄ່າທຳນຽມທາງ, ສາມາດເບິ່ງຜ່ານຈໍ ຜ່ານລະບົບມືຖືໄດ້. ອັນນີ້ຖືວ່າເປັນອັນໃໝ່ກ່ຽວກັບອົງການຈັດຕັ້ງລັດທີ່ມີລາຍຮັບຄ່າທຳນຽມຄ່າບໍລິການນີ້ ຕ້ອງຕິດຕັ້ງລະບົບ iPOS ນີ້ ໃນການຄຸ້ມຄອງຈັດເກັບລາຍຮັບຂອງງົບປະມານ. ບັນຫາຕໍ່ມາ ຢູ່ໃນມະຕິຂອງສະພາປະຊາຊົນແຂວງໄດ້ກຳນົດຫົວໜ່ວຍໂຮງແຮມ, ບ້ານພັກ, ຮ້ານອາຫານ ຢູ່ຂອບເຂດເທດສະບານຕົວເມືອງນີ້ ຕ້ອງເກັບອາກອນມູນຄ່າເພີ່ມມອບໃຫ້ລັດຢ່າງຄົບຖ້ວນ. ຈຸດພິເສດສະເພາະຂອງຫຼວງພະບາງຂອງພວກເຮົາເນາະ ລະແມ່ນທຸລະກິດດ້ານການບໍລິການ, ການທ່ອງທ່ຽວ, ການບໍລິການດ້ານໂຮງແຮມ, ຮ້ານອາຫານ. ອັນນີ້ແມ່ນເປັນທຸລະກິດຫຼັກພິເສດຂອງແຂວງຫຼວງພະບາງ ແລະ ໃນນີ້ທຸລະກິດດັ່ງກ່າວນີ້ ຈຳນວນໜຶ່ງກໍແມ່ນວ່ານັກລົງທຶນຕ່າງປະເທດ, ຈຳນວນໜຶ່ງແມ່ນນັກລົງທຶນພາຍໃນ. ຕໍ່ກັບວຽກງານການຄຸ້ມຄອງລະບົບໃບເກັບເງິນຂອງສ່ວຍສາອາກອນ ກໍຄືໃບເກັບເງິນ Tax Invoice ນີ້ ມັນເປັນລະບົບໃໝ່, ເປັນວຽກງານໃໝ່, ໂຄງການໃໝ່ຂອງກົມອາກອນ ທີ່ໄດ້ພັດທະນາລະບົບນີ້ຂຶ້ນມາ. ສະນັ້ນ ລະບົບດັ່ງກ່າວນີ້ ຖ້າສົມທຽບໃສ່ລະບົບ AP-Tax ກໍຄືລະບົບອື່ນທີ່ເຮົານຳໃຊ້ຜ່ານມາ ເຫັນວ່າມັນທັນສະໄໝວ່ອງໄວກວ່າອີກ, ຄາດວ່າມັນສະດວກກວ່າ, ຮັບປະກັນກວ່າ. ລະເຄື່ອງຮັບໃຊ້ດັ່ງກ່າວນີ້ ເຫັນວ່າຖ້າກໍລະນີຫົວໜ່ວຍທຸລະກິດຫາກມີລະບົບຕິດຕັ້ງແລ້ວ ສາມາດເອົາເຄື່ອງເຮົານີ້ໄປເຊື່ອມຕໍ່ໄດ້. ສອງ ຖ້າບໍ່ມີກໍສາມາດໄປຕິດຕັ້ງໃຫ້ໃໝ່ໄດ້. ລະຄາດວ່າຖ້າວ່າຫົວໜ່ວຍທຸລະກິດພວກເຮົານຳໃຊ້ລະບົບນີ້ຢ່າງຖືກຕ້ອງຄົບຖ້ວນເບິດນີ້ ຈະເຮັດໃຫ້ການຄຸ້ມຄອງຖານລາຍຮັບນີ້ສະດວກສະບາຍ ແລະ ສາມາດເກັບລາຍຮັບນີ້ເພີ່ມຂຶ້ນ. ຂ້າພະເຈົ້າເຊື່ອໝັ້ນແນວນັ້ນ. ຖ້າວ່າລະບົບດັ່ງກ່າວນີ້ມີບັນຫາ, ທາງເຈົ້າໜ້າທີ່ພວກເຮົາຕິດຕາມຢູ່ໃນລະບົບຄຸ້ມຄອງນີ້ກໍເຫັນ ກໍຮູ້ ແລະ ຈຸດດີ ແລະ ແມ່ນໃນກໍລະນີໄຟຟ້າບໍ່ມາ, ສັນຍານເນັດບໍ່ໄດ້, ພາຍໃນ 12 ຊົ່ວໂມງນີ້ລະບົບນີ້ຈະບັນທຶກໄວ້ ແລະ ຈະກູ້ຄືນໄດ້ ບໍ່ເສຍຫາຍໄປເນາະ. ອັນນີ້ຖືວ່າຄຸນນະພາບຂອງວຽກງານດັ່ງກ່າວນີ້ກໍເປັນວຽກງານໃໝ່ແດ່. ທາງພວກເຮົາກໍຍັງຮຽນຮູ້ໄປນຳ, ສຶກສາໄປນຳ, ປະຕິບັດໄປນຳ. ຄິດວ່າເປັນແຜນງານໂຄງການທີ່ດີສຳລັບສ່ວຍສາອາກອນພວກເຮົາທົ່ວປະເທດ. ໃນປີ 2026 ເພື່ອເຮັດໃຫ້ການປະຕິບັດວຽກງານບັນລຸໄດ້ຕາມຄາດໝາຍ, ສ່ວຍສາອາກອນປະຈຳແຂວງຫຼວງພະບາງ ແມ່ນຈະສືບຕໍ່ປັບປຸງວຽກງານໃຫ້ຖືກຕ້ອງຕາມລະບຽບການ, ກົດໝາຍທີ່ໄດ້ກຳນົດ, ປັບປຸງການບໍລິການໃຫ້ວ່ອງໄວ ແລະ ໂປ່ງໃສ ດ້ວຍລະບົບດິຈິຕອນ ແລະ ເພີ່ມທະວີການກວດກາ, ປະຕິບັດມາດຕະການຕ່າງໆຢ່າງເຂັ້ມງວດຕໍ່ຜູ້ລະເມີດລະບຽບກົດໝາຍ.